ສະບາຍດີ, ມື້ນີ້ຂ້ອຍຈະມາຣີວິວການທ່ອງທ່ຽວຢູ່ຫຼວງພະບາງ. ຈາກເລີກວຽກແລ້ວກໍໄດ້ມີໂອກາດໄປຊົມຕົວເມືອງຂອງແຂວງຫຼວງພະບາງ, ໂດຍສະເພາະຢູ່ຕະຫຼາດມືດ ແລະ ມີໂອກາດຂຶ້ນໄປທ່ຽວວັດພູສີເນາະ, ເຊິ່ງເປັນເວລາຢູ່ປະມານ 5-6 ໂມງ. ຖືວ່າບ້ານເມືອງຂອງແຂວງຫຼວງພະບາງນີ້ຮູ້ສຶກວ່າງາມ, ງາມຫຼາຍ, ແລ້ວກໍມີຜູ້ຄົນມາທ່ອງທ່ຽວຢ່າງຫຼວງຫຼາຍ. ເວລາເຮົາຍ່າງຂຶ້ນໄປຮອດລະດັບໜຶ່ງກໍຈະໄດ້ເຫັນປະຫວັດຄວາມເປັນມາຂອງພູສີເນາະ. ມີບ່ອນສ່ຽງຊີ, ມີບ່ອນສ່ຽງພະ, ແລ້ວກະລອບໆບໍລິເວນພູສີກໍຊິເຫັນທິວທັດທຳມະຊາດທີ່ສາມາດຫຼຽວເບິ່ງຕົວເມືອງຢູ່ໃນຂອງຫຼວງພະບາງ ສາມາດເຫັນໄດ້ເນາະ, ໂດຍສະເພາະແມ່ນ້ຳຄານ ແລະກະດ້ານຕາເວັນຕົກກໍຈະເຫັນທັງແມ່ນ້ຳຂອງເນາະ ແລະຈະມີຊາວຕ່າງຊາດ ຈະເປັນຄົນຈີນ ຄົນຕ່າງປະເທດເນາະ ກໍໄດ້ພາກັນມາຊົມເບິ່ງຕາເວັນຕົກດິນ. ຫຼາຍຄົນພາກັນຈັບກ້ອງຈັບໂທລະສັບຖ່າຍຕາເວັນທີ່ກຳລັງຈະໃກ້ຈະຕົກ, ແຍ່ກັນຫຼາຍ ແອອັດຫຼາຍເນາະຄົນ. ຕອນນີ້ກະປະມານ 5 ໂມງເຄິ່ງ 6 ໂມງຫຍັງ, ຕາເວັນກຳລັງຄ່ອຍລົງ ໃກ້ຈະສິ້ນສຸດລົງແລ້ວເນາະ. ຂຶ້ນພູສີແລ້ວກໍໄດ້ລົງມາທາງດ້ານລຸ່ມ ກໍຈະເປັນຕະຫຼາດມືດເນາະ ທີ່ວ່າມີຜູ້ຄົນຍ່າງເລາະຊື້ເຄື່ອງຊື້ຂອງໄປຕິດໄມ້ຕິດມື ໄປຝາກພີ່ນ້ອງ ຝາກຄອບຝາກຄົວ. ເຄື່ອງຂາຍກໍສ່ວນໃຫຍ່ກໍຈະເປັນເຄື່ອງຂາຍຫັດຖະກຳທີ່ວ່າຜະລິດໂດຍຄົນທ້ອງຖິ່ນຢູ່ໃນແຂວງຫຼວງພະບາງນັ້ນເນາະ. ເຊິ່ງຂ້ອຍເອງກໍໄດ້ມາເຮັດວຽກຢູ່ຫຼວງພະບາງເປັນເວລາໜຶ່ງອາທິດ, ກໍເລີຍໄດ້ມີໂອກາດໄດ້ມາທ່ຽວຫຼວງພະບາງໄປໃນໂຕ. ໄດ້ມາເລາະເບິ່ງຕະຫຼາດມືດ ແລ້ວກໍຂຶ້ນພູສີ. ເປັນບັນຍາກາດທີ່ສວຍສົດງົດງາມຫຼາຍ, ໂດຍສະເພາະແມ່ນຕອນກາງຄືນເນາະ ກໍຈະມີຜູ້ຄົນມາຂາຍເຄື່ອງຢູ່ຕະຫຼາດມືດ. ກໍຈະມີເຄື່ອງປະດັບແດ່ເນາະ, ເງິນເປັນຄຳ ເປັນການຫັດຖະກຳ. ຫຼືວ່າເຄື່ອງໃຊ້ໃນຄົວເຮືອນ, ກໍຊິມີພວກເສື້ອຜ້າ ກະເປົາຕ່າງໆເນາະ, ເຄື່ອງຫັດຖະກຳທີ່ວ່າຄົນພື້ນບ້ານຢູ່ແຂວງຫຼວງພະບາງຜູ້ຜະລິດເຮັດເອງ. ສ່ວນໃຫຍ່ກໍຈະມີແຂກທີ່ມາຈາກທາງຈີນເນາະ, ຈີນ, ເກົາຫຼີ, ຍີ່ປຸ່ນ ແລ້ວກໍທາງຕາເວັນຕົກ. ມາຮອດນີ້ກໍຂໍຈົບຄລິບນີ້ໄປກ່ອນເນາະ, ດຽວຄລິບໜ້າຈະມາອັບເດດໃຫ້ຮູ້ກັນໃໝ່.